ເຮັດແນວນີ້ໃຜຊິມາຮ້ານມຶງເດນໍ ອີຫ່າມຶງເອີຍ ພີ່ນ້ອງເອີຍ. ຊາດນ້ອງຕາຍຫຶນເດ້ພີ່ນ້ອງ ເປັນຕາໜ້າອາຍເນາະ. ກໍຄືນັກທ່ອງທ່ຽວໄທເພິ່ນມາທ່ຽວລາວພີ່ນ້ອງ ແລ້ວເພິ່ນດົງໄປເຂົ້າຮ້ານຮ້ານໜຶ່ງເນາະ ໜ້າຈະເປັນຮ້ານອີ່ຫຍັງກໍບໍ່ຮູ້ຄືກັນພີ່ນ້ອງ ແຕ່ວ່າມັນມີເຫຼົ້າມີເບຍຫັ້ນແຫຼະ ແລະເພິ່ນໄດ້ເຂົ້າໄປກິນອາຫານເນາະ ກິນອາຫານ ເຊິ່ງຄ່າອາຫານນະເພິ່ນໄດ້ຕົກລົງກັນແລ້ວວ່າ 500 ບາດ. ບັດນີ້ພີ່ນ້ອງ ກໍນ້ອງຕາຍຊິເດືອດແຮງແດ່ ມື້ນີ້ນ້ອງຕາຍຢາກອອກມາເຕືອນຫັ້ນນະພີ່ນ້ອງ ພໍ່ແມ່ພີ່ນ້ອງທີ່ວ່າຢູ່ຝັ່ງໄທທີ່ກຳລັງຈະມາທ່ຽວເນາະ ໃຫ້ລະມັດລະວັງແດ່ເດີພີ່ນ້ອງ. ຄົນລາວນີ້ຄົນດີກໍຫຼາຍ ຄົນຫົວໝໍແບບຮ້ານນີ້ນີ້ກະຈຳນວນໜຶ່ງເລີຍນະ ເຊິ່ງເຮັດແບບໜ້າດ້ານໆຫັ້ນນະພີ່ນ້ອງ. ເພິ່ນຊິຄິດວ່າການທີ່ເຂົາມາທ່ຽວນະ ເຂົາເປັນຄົນໄທນະ ເພິ່ນຊິຄິດວ່າເຂົາບໍ່ຮູ້ອີ່ຫຍັງບໍ່ເນາະ. ຕາຍ ເປັນຕາໜ້າອາຍອີ່ຫຼີ. ກ່ອນອື່ນໝົດ ກ່ອນນ້ອງຕາຍຊິມາເວົ້າເລື່ອງນີ້ ນ້ອງຕາຍກະຂໍແນະນຳໂຕກ່ອນເດີພີ່ນ້ອງ. ສະບາຍດີເດີ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງຕາຍສາວລາວເດີຈ້າ. ກ່ອນນ້ອງຕາຍຊິມາເວົ້າກະເຫັນຄລິບໜຶ່ງເນາະພີ່ນ້ອງ ເຊິ່ງນ້ອງຕາຍອົດບໍ່ໄດ້ອີ່ຫຼີ. ເພາະຫຍັງ? ເພາະນ້ອງຕາຍກໍເປັນຄົນລາວຄືກັນແຫຼະ ຄົນໄທເພິ່ນຊິມອງເຮົາຈັ່ງໃດເນາະ. ແຕ່ນ້ອງຕາຍເຊື່ອວ່າຄົນໄທເພິ່ນແຍກແຍະອອກເນາະພີ່ນ້ອງ ອັນໃດເພິ່ນແຍກແຍະຫັ້ນນະ ວ່າອັນໃດຜິດ ອັນໃດຖືກ ອັນໃດແມ່ນ ອັນໃດບໍ່ແມ່ນເນາະ. ເພິ່ນໜ້າຈະແຍກແຍະອອກແຫຼະ ແລະນ້ອງຕາຍເຊື່ອວ່າເພິ່ນກໍຊິມາທ່ຽວລາວຄືເກົ່າຫັ້ນແຫຼະເນາະ. ກໍຄືແມ່ຄ້າຄົນນີ້ເນາະພີ່ນ້ອງ ນ້ອງຕາຍຫຶນເດ້ ຂາຍເບຍອີ່ແມ່ກູເອີຍ ສາມລັງ 8,000 ບາດ ແລ້ວກໍມີຜ້າປຽກອີກເນາະພີ່ນ້ອງ. ໂອອິຊິ ບ້ານພໍ່ກູບໍ່ເຄີຍຂາຍຂວດລະ 50 ບາດ 50 ບາດນີ້ ຖ້າວ່າເປັນເງິນກີບນີ້ຖືກຢູ່ 30 ກວ່າພັນບໍ ປະມານນັ້ນແຫຼະເນາະ. ເຊິ່ງຕາມນ້ອງຕາຍໄປລາວນີ້ກໍທົ່ວເບິດແຫຼະເນາະ ມີແຕ່ຂວດ 10 ພັນ 15 ພັນ ບໍ່ມີເກີນດອກວ່າຊິຂວດ 30-40 ເນາະ. ແລະເບຍນີ້ມັນຕ້ອງຖືກລັງເທົ່າໃດພີ່ນ້ອງ ມັນຈັ່ງເສຍເງິນໄປຕັ້ງ 8,000 ບາດ. ຕາຍ ເຮັດອີ່ຫຍັງກໍເຮັດໂພດເຮັດໂພ ອີ່ຫ່າ ກູຫົວກວ່າຕັບກວ່າປອດມຶງເອີຍເນາະ. ໜ້າເດ້ຊະ ບັດນີ້ເນາະ ເບຍນີ້ນະ ນ້ອງຕາຍຊື້ກິນຢູ່ ເຫັນວ່າບໍ່ມີເງິນກໍເຄີຍຊື້ກິນຢູ່ດອກ ລັງລະ 260,000 ພີ່ນ້ອງ 260,000 ຖ້າວ່າເປັນເງິນບາດຖືກຢູ່ ລັງໜຶ່ງ 300 ກວ່າເນາະ 300 ກວ່າບາດພີ່ນ້ອງ 300 ນີ້ແຫຼະ 300 400 ນີ້ແຫຼະ ປະມານນັ້ນເນາະ. ແລະສາມລັງນີ້ມັນກໍຖືກຢູ່ພັນກວ່າພີ່ນ້ອງ ຖືກຢູ່ພັນກວ່າບາດ. ຄ່ານ້ຳແຂງນີ້ກໍບໍ່ເບິດນະ ສ່ຳ 500 ຫັ້ນ ນ້ຳແຂງຫັ້ນ ສອບໜຶ່ງຊື້ມາອາບເອົາກໍກິນບໍ່ເບິດດອກ ນ້ອງຕາຍເຊື່ອວ່າຈັ່ງຊັ້ນເນາະ. ແຕ່ຜ້າປຽກນີ້ມັນຕ້ອງຈັກຫໍ່ ບໍ່ຮອດ ບໍ່ຮອດພີ່ນ້ອງ. ອັນນີ້ຄືການຫຼອກລວງຕົ້ນ ຕົ້ມຕຸນເນາະ. ແລະຢາກບອກຝາກເຖິງແມ່ຄ້າຄົນນີ້ເນາະ ຖ້າວ່າເບິ່ງຄລິບຢູ່ ເຈົ້າບໍ່ຈະເລີນດອກເດີຈ້າ ຈ້າງໃຫ້ກໍບໍ່ຈະເລີນ. ນ້ອງຕາຍເຊື່ອວ່າບໍ່ຈະເລີນແນ່ນອນ ຄົນແບບນີ້ເນາະ ຄົນທີ່ເຫັນແກ່ໄດ້ນີ້ ແລ້ວບໍ່ຄິດເຫັນວ່າເພິ່ນມາທ່ຽວບ້ານເຮົາຫັ້ນນະ ແທນທີ່ວ່າຊິແນະນຳບ່ອນທ່ຽວດີໆ ຫຼືວ່າເຮັດໃຫ້ເພິ່ນເຫັນຫັ້ນນະວ່າຄົນລາວນີ້ນິໄສດີເນາະ ວ່າຄົນລາວນິໄສດີ ເພາະວ່າເພິ່ນກໍເປັນບ້ານພີ່ເມືອງນ້ອງເດ້ ເພິ່ນມາທ່ຽວບ້ານເຮົາ ເຮົາຄວນຕ້ອນຮັບເພິ່ນ ບໍ່ວ່າຊິຮູ້ຈັກຫຼືບໍ່ຮູ້ຈັກ ເຮົາກໍຕ້ອງຕ້ອນຮັບເພິ່ນໄວ້ກ່ອນ ເພາະວ່າເພິ່ນມາທ່ຽວບ້ານເຮົາເນາະ. ຢ່າຊິເຮັດສັນດານແບບນີ້ອີກກັບຜູ້ໃດອີກເດີ. ຮ້ານຢູ່ບ່ອນໃດເດ້ ນ້ອງຕາຍຢາກໄປ ແຕ່ຊິໄປປອມໂຕເປັນຄົນໄທເບິ່ງ ວ່າຊິຖືກຄືກັນບໍ່. ດຽວນ້ອງຕາຍຊິສອບເບິ່ງເນາະ ຊິສືບນະພີ່ນ້ອງ ວ່າຮ້ານນີ້ຢູ່ບ່ອນໃດ ນ້ອງຕາຍຊິປອມໂຕເປັນຄົນໄທໄປເບິ່ງ. ເອີຍ ພີ່ນ້ອງເອີຍ ເຮັດແນວນີ້ກະເປັນເນາະ ເຮັດແບບໜ້າດ້ານໆເລີຍນະພີ່ນ້ອງ ໜ້າດ້ານໆ ໜ້າບໍ່ອາຍເລີຍ. ຂາຍເກີນລາຄາໂພດໂພອີ່ຫຼີ. ຖ້າວ່າເປັນຢູ່ໄທນີ້ ເມືອງໄທນີ້ ເຂົາຈັບເດ້ພີ່ນ້ອງ. ຢູ່ເມືອງລາວເພິ່ນກໍບໍ່ປ່ອຍຜ່ານຄືກັນນະນີ້. ນ້ອງຕ່າຍເຊື່ອວ່າຖ້າວ່າຂ່າວນີ້ດັງອອກໄປນີ້ ເພິ່ນບໍ່ປ່ອຍຜ່ານແນ່ນອນເນາະ. ໂອເຄພີ່ນ້ອງ ເພື່ອບໍ່ເປັນການເວົ້າຫຼາຍ ນ້ອງຕ່າຍຊິພາມາເບິ່ງຄລິບເລີຍເນາະ. ຈະມາແฉຄວາມຫຼ່ຽມແມ່ຄ້າຊາວລາວທີ່ຊ່ອງຕ່າງຫູ. ຂ້ອຍຖາມອີກເທື່ອໜຶ່ງວ່າເຈົ້າຊິເອົາ 8,000 ອີ່ຫຼີບໍ່? ໝາສີແມ່ມັນ. ຄລິບນີ້ຈະມີຄຳຫຍາບໜ່ອຍนะครับ ຕ້ອງຂໍອະໄພ. ກູສູນ. ມາ ອັນດັບທີໜຶ່ງເລີຍເວີຍ. ຢ່າຫາເດີນມາເຂດຂອງພວກມັນເດັດຂາດ ເພາະມັນຈະຕະລ່ອມຊວນກິນເບຍ ແລະ ທຳຕົວເປັນກັນເອງແບບບ້ານພີ່ເມືອງນ້ອງ. ຂ້ອຍເຄີຍໄປລາວດູບາດນີ້ ພໍ້ແຕ່ຄົນດີໆ. ກູກໍບໍ່ຄິດວ່າຊິພໍ້ຄົນລາວແບບນີ້. ພໍເຈົ້າຫຼົງເຂົ້າໄປນັ່ງຮ້ານມັນປຸບ ມັນກໍຊິເອົາເບຍມາວາງ ແລ້ວມັນກໍຊິຊວນໝູ່ຮ້ານນັ້ນຮ້ານນີ້ມານັ່ງ ໃຫ້ເກີດການໂອນອົວເກີດຂຶ້ນ. ໂດຍສະເພາະເຄື່ອງດື່ມນີ້ ມັນກໍຊິເອົາມາຈາກຮ້ານໜຶ່ງ ສອງ ສາມ ຈັກເອົາມາແຕ່ຮ້ານໃດແດ່ ຈັກຫີແມ່ຫີແຕດມັນ. ເວລາເຊັກບິນຄິດເງິນອອກມາ ມັນກໍຊິໄດ້ອອກມົວໆນະ. ແຕ່ວ່າທີມງານຜົມເນີ້ຍເລີ່ມຈັບສັງເກດໄດ້ແລ້ວນະ ບອກໃຫ້ຢຸດເປີດເບຍມົ້ວ ໃຫ້ເອົາມາທີລະຂວດ. ຕອນແລກມັນກໍທຳທ່າໂອເຄຢູ່ຫຼອກ ແຕ່ພໍເຜີເທົ່ານັ້ນແຫຼະ ແມ່ງເປີດເອົາເປີດເອົາ ບໍ່ສະແຕກກໍຍັງເປີດ. ກົນໂກງທີສອງຄືຂະໜົມປາເສັ້ນ ນີ້ລະ ປາເສັ້ນທີ່ຢູ່ມືຂ້ອຍນີ້ລະ ມັນຊິເອົາມາແກະແບບບໍ່ບອກເລີຍ. ກູກໍນຶກວ່າໃຫ້ຟຣີ ແກະໃສ່ຈານມາໃຫ້ ບໍ່ພໍ ແມ່ງຄືນເງິນກັບກູຫໍ່ລະ 100. ອັນດັບທີສາມຄືຜ້າເຢັນ ຈັກເອົາມາແຕ່ໃສ ຢູ່ຊື່ໆກໍແກະຜ້າເຢັນມາໃຫ້ ແກະໃຫ້ລູກຄ້າກູບໍ່ວ່າເລີຍ ແມ່ງແກະໃຫ້ເຈົ້າຂອງພ້ອມ ແລ້ວກໍມາຄືນເງິນນຳກູອີກ. ອັນດັບສຸດທ້າຍ ກູຊິບອກເລີຍ ອັນນີ້ພີກສຸດ ອີຊິຕັນ ນ້ຳຊານີ້ແຫຼະທີ່ມັນວ່ານັ້ນ ນ້ຳຊາແມ່ງບອກ ຂວດລະ 50 ບາດ ບ້ານກູຂາຍ 10 ບາດ ຮ້ານອາຫານເຕັມທີ່ 20 ບາດ ແມ່ງຂາຍກູຂວດລະ 50 ບາດ. ແລ້ວປະເດັນຄືພວກກູບໍ່ໄດ້ກິນນຳພໍຂວດ ແລ້ວກູກໍບໍ່ໄດ້ສັ່ງພ້ອມນະ. ຄ່າອາຫານໄມ່ນັບນະ ເພາະວ່າຄຸຍກັນແລ້ວວ່າແຄ່ 500 ບາດ. ສະຫຼຸບງ່າຍໆເລີຍ ເບຍສາມລັງກັບໄອ້ພວກອີເນີ້ຍ ຂອງຍິກໆຍ່ອຍໆເນີ້ຍ ທີ່ແມ່ງຊອບເອົາມາແລ້ວໄມ່ບອກເນີ້ຍ ຊອບແກະໂດຍພະລະການ ແລ້ວກໍຄິດຕັງກັບເຮົານະ. ຄິດເງິນອອກມາ 8,000 ໝາສີແມ່ມັນນີ້. ກູໄປກິນຢູ່ປະເທດລາວຄັກໆນີ້ ປາກເຊນີ້ໃກ້ໆນີ້ 2,000 ກິນຈົນຮາກ. ພີ່ນ້ອງຄົນໄທຢ່າຫາມານະ ຮ້ານເນີ້ຍ ກູບອກເລີຍວ່າລວຍປານໃດກໍເສຍດາຍເງິນ. ຜົມຂໍຮຽກຊອຍນີ້ວ່າຊອຍສຳພະເວສີແລ້ວກັນນະ ກູຕັ້ງໃຫ້ເລີຍ ຈາກໃຈ. ເປັນຈັ່ງໃດພີ່ນ້ອງ ເຫັນແລ້ວບໍ່? ເຫັນຄວາມຫົວໝໍຂອງມັນແລ້ວບໍ່? ໂອ້ຍ ພີ່ນ້ອງເອີຍ ເຫື່ອອອກ ຈົນອັນນີ້ຄາຕາເບິດ ເຊັດກ່ອນເດີ ຈັ່ງຊິມາດ່າໃໝ່. ໂອ້ຍ ສະອາດແຕ່ມັນຂວາງ ເຊັດກ່ອນ ເຊັດກ່ອນ ມື້ນີ້ແຕ່ງໜ້າເນາະ. ເຫັນແລ້ວບໍ່ພີ່ນ້ອງ? ຖ້າວ່າເຫັນບ່ອນນີ້ຢ່າໄປເດັດຂາດເດີ. ຮ້ານກໍທັນທີບໍ່ໄດ້ແບບວ່າ ອັນນີ້ບໍ່ໄດ້ດູຖູກເດ້ພີ່ນ້ອງ ບໍ່ໄດ້ດູຖູກ ຫຼືວ່າບໍ່ໄດ້ອັນນີ້ດອກ. ຮ້ານກໍທັນທີວ່າບໍ່ໄດ້ຫຼູຫຼາຫັ້ນນະ ບໍ່ໄດ້ມີແອ ບໍ່ໄດ້ມີພັດດອກພັດດົມ. 8,000 ບາດ ອີແມ່ກູເອີຍ ເບຍສາມລັງ 8,000 ບາດ ບ້ານພໍ່ກູບໍ່ເຄີຍກິນດອກ. ເຫັນໜ້າແລ້ວບໍ່? ເຫັນໜ້າແມ່ຄ້າຄົນນັ້ນແລ້ວບໍ່? ຈື່ໄວ້ເດີພີ່ນ້ອງ ເຫັນຢູ່ໃສ ບໍ່ຕ້ອງເຂົ້າຮ້ານນີ້ ເຮັດ ໂອ້ຍ ເປັນຫວັດພີ່ນ້ອງ ເຮັດແບບບໍ່ອາຍ ເຮັດແບບໜ້າດ້ານໆ ແລ້ວຄິດບໍ່ວ່າເຂົາຊິເຂົ້າຮ້ານນີ້ອີກຫັ້ນເນາະ? ຂວາງ ແທນທີ່ວ່າຊິແບບວ່າຕ້ອນຮັບເພິ່ນ ບໍລິການ ຕ້ອນຮັບກໍຕ້ອນຮັບຢູ່ດອກ ອັນນີ້ໄປນັ່ງ ເຂົ້າໃຈຢູ່ວ່ານັ່ງກິນນຳກັນເນາະ ນັ່ງກິນນຳກັນກໍເບິດຫັ້ນ ມັນເບິດເບຍສາມລັງ ນ້ຳແຂງຊິພໍເທົ່າໃດ ແລະ ໂອອິຊິອີກ ຜ້າປຽກອີກ ມັນບໍ່ຮອດ ຢ່າງຕ່ຳກໍປະມານ 2,000 3,000 ນີ້ແຫຼະເນາະ ບໍ່ຮອດນະ 3,000 ກໍໄດ້ພີ່ນ້ອງເອີຍ ປະມານ 2,000 ກວ່ານີ້ມັ້ງ ຢ່າງແພງສຸດເດ້ນີ້ ແພງສຸດເດ້ນີ້ພີ່ນ້ອງ ແລະມັນຄ່າອີ່ຫຍັງ 8,000 ບາດຫັ້ນນະ ນ້ອງຕ່າຍຢາກໃຫ້ແມ່ຄ້າຄົນນີ້ອອກມາຊີ້ແຈງແຮງ. ປ້າ ນ້ອງຕ່າຍຄືຢາກໄປຣີວິວ ຢາກໄປຖາມແທ້ເດເນາະ ຢາກໄປຖ່າຍໄປຖາມເພິ່ນເນາະ. ເວົ້າອີ່ຫຼີເດ້ພີ່ນ້ອງ ກໍຊິມີແຕ່ສ່ຳນີ້ແຫຼະ ມີແຕ່ວ່າຢ່າຫາເຮັດສັນດານແບບນີ້ກັບນັກທ່ອງທ່ຽວອີກເດີ ມັນບໍ່ໜ້າຮັກເລີຍນະຈ໊ະຄຸນປ້າ.